ສະບາຍດີ, ມື້ນີ້ຈະມາສອນວິທີຄອມໄພລ໌ ແລະກະຣັນ ຈາວາ ຜ່ານ CMD. ວິທີການຄອມໄພລ໌ ແລະກະຣັນ, ກ່ອນອື່ນເຮົາຕ້ອງຕິດຕັ້ງ ຈາວາ ກ່ອນ ໂດຍການເຂົ້າມາທີ່ນີ້ເລີຍ Oracle ບວກກັບພິມຄຳວ່າ JDK ໃນ Google ແລະເລືອກເອົາຕົວແລກນີ້ແຫຼະ. ກົດເຂົ້າໄປ ກໍໂຫຼດເອົາຕົວໃດຕົວໜຶ່ງກໍໄດ້, ໂດຍສອງຈະໄດ້ໂປຣແກຣມ NetBeans ມາພ້ອມ. ຫຼັງຈາກໂຫຼດແລ້ວ ເຮົາກໍຕິດຕັ້ງເອົາເລີຍເນາະ. ຕິດຕັ້ງແລ້ວ ເຮົາກໍມາເຊັດພາດໃຫ້ກັບອັນການຣັນຂອງເຮົາ. ໃນການເຊັດພາດ ເຮົາກໍເຂົ້າມາ ຄລິກຂວາໃສ່ My Computer ນີ້ Properties Advanced Setting ເຂົ້າມາ Advanced ແລ້ວກະ Environment Variables ເລືອກມາບ່ອນ System Variables ນີ້ ປຸບ ເຮົາກໍມາ Edit ແລະ ພາດ ເຮົາຊິເອົາມາແຕ່ໃສເນາະ, ພາດ ເຮົາກໍມາເອົາມາຈາກຊ່ອງ C ໂປຣແກຣມໄຟລ໌ Java JDK ເນາະ. ລະວັງຢ່າຫຼົງ JRE, JDK ກັບ JRE ຕ່າງກັນ. ເຂົ້າມາ JDK ແລ້ວກໍ bin ກັອບເອົາພາດນີ້ໄປເລີຍ Ctrl C ໄປເລີຍກໍໄດ້ເນາະ ຫຼືວ່າຄລິກຂວາ Copy ກໍແລ້ວແຕ່. ຫຼັງຈາກໄດ້ແລ້ວ ເຮົາກໍມາເອົານີ້ເລີຍ ບ່ອນນີ້ Environment ນີ້ແຫຼະ ແລ້ວກໍມາ New ແລ້ວກໍ Ctrl V ວາງລົງໄປເນາະ ແລ້ວກໍກົດຫຍັງ ອັນນີ້ມີແລ້ວເດີ ຕົວນີ້ມັນຄືກັນ ຄືເຮົາມີແລ້ວ ເຮົາວາງລົງແລ້ວ ແລ້ວກໍກົດໂອເຄໄປໂລດ. ອັນນີ້ມີແລ້ວ ຈະລົບຖິ້ມອັນໜຶ່ງ ກົດໂອເຄໄປ ແລ້ວກໍໂອເຄ ໂອເຄ. ເຮົາກໍມາຫຍັງ ມາສ້າງໄຟລ໌ ສ້າງໄຟລ໌ ເຊັ່ນໄຟລ໌ເຮົາຢູ່ນີ້ ຈາວາ ອັນນີ້ສົມມຸດມີແລ້ວເນາະ ແຕ່ຈະລຶບອອກກ່ອນ ຊິເຮັດໃຫ້ເບິ່ງໃໝ່. ໃນການສ້າງໄຟລ໌ ເຮົາກໍສ້າງໄຟລ໌ທີ່ຊື່ວ່າ test. ຖ້າໄຟລ໌ເຮົາຊື່ວ່າ test ຄລາສເຮົາກໍຕ້ອງຊື່ວ່າ test ຄືກັນເດີ. ຖ້າຊື່ຕ່າງກັນນີ້ຜິດໂລດ ຣັນບໍ່ອອກ ຄອມໄພລ໌ບໍ່ອອກແນ່ນອນ. ອັນນີ້ວິທີສ້າງເນາະ ໃນການໂຄງສ້າງຂອງຈາວາ. ຫຼັງຈາກສ້າງແລ້ວ ເຮົາກໍມາເຂົ້າ CMD ຣັນເບິ່ງ. ອັນນີ້ ໃນນີ້ມັນຢູ່ຊ່ອງ D ເຮົາກໍເຂົ້າຊ່ອງ D cd engineering slash java ໄຟລ໌ເຮົາຊື່ຫຍັງ test. ໃນການຄອມໄພລ໌ແມ່ນເຮົາໃຊ້ຄຳສັ່ງວ່າ java c, c ກໍຫຍໍ້ມາຈາກຄອມໄພລ໌ນັ້ນແຫຼະເນາະ. java c ກໍຄືການຄອມໄພລ໌ ໂດຍຕາມດ້ວຍຊື່ໄຟລ໌ເຮົາ ແລ້ວກໍນາມສະກຸນໄຟລ໌ .java Enter. ຖ້າບໍ່ມີຫຍັງຂຶ້ນ ແປວ່າໄດ້ ບໍ່ error ເນາະ. ແລ້ວເຮົາຈະໄດ້ໄຟລ໌ນີ້ຂຶ້ນມາ ຊື່ວ່າ test.class ນີ້. ຫຼັງຈາກເຮົາໄດ້ແລ້ວ ໃນການຣັນ ເຮົາໃສ່ຫຍັງ java test ແລ້ວກໍບໍ່ມີນາມສະກຸນເນາະ ຕົວນີ້ ໃສ່ java ຕາມດ້ວຍຊື່ໂລດ ແລ້ວກໍ Enter. ໄດ້ຄຳວ່າ hello world ກໍຄືເຮົາປຣິນ hello world ນີ້ອອກມາ. ຄຳສັ່ງອື່ນກໍ system.out.println ຫຍັງ ໄຟລ໌ນີ້ກໍໄດ້ Ctrl Save Ctrl S ນີ້. ຫຼັງຈາກເຊບແລ້ວເນາະ ຄັນເຮົາໃຊ້ຄຳວ່າ java test ມັນຈະອອກຕົວເກົ່າ. ເຮົາຕ້ອງໄດ້ຄອມໄພລ໌ໃໝ່ອີກບາດໜຶ່ງກ່ອນ ແລ້ວຄ່ອຍຣັນ ຄ່ອຍໄດ້ເນາະ. ທັງໝົດເທົ່ານີ້ ວິທີການຣັນບໍ່ມີຫຍັງຫຼາຍ.